ກົງຊື້ໄດ້ເດີ. ເນາະ ໂຕນີ້ ຫຼາຍຄົນກໍບໍ່ເຂົ້າໃຈ ກໍຄືວ່າທາງບໍລິສັດເນາະ ທີ່ສ້າງພາບເນາະ ສ້າງພາບກ່ຽວກັບໂມງເນາະ ເພາະວ່າເຮົາກໍຄິດໄລ່ເນາະ ຄັນຜູ້ໃດເຂົ້າໃຈ ຄັນໄດ້ຮ່ຳຮຽນບົດຮຽນຕ່າງໆນະ ໂມງລະ 8 ໂມງ ແລ້ວເຂົາເອີ້ນ 8 ໂມງເຊົ້າ ຄັນ 20 ໂມງແລ້ວມັນຈະເປັນ 8 ໂມງແລງເນາະ ອັນນີ້ເຮົາຊື້ແລ້ວຢູ່ປະມານ 8 ໂມງ ຂ້ອຍອອກຈາກປະຈຳການມາກໍປະມານ 7 ໂມງປາຍ ມາອາບນ້ຳກິນເຂົ້າ ແລ້ວກໍປົກກະຕິຫັ້ນ ກໍຊິປະມານ 8 ໂມງ 30 8 ໂມງ 32 ບໍ່ຈື່ຄັກປານໃດ ເຊົ້າເນາະ ຕອນເຊົ້າ ຕອນເຊົ້າ ໂດຍ ເນາະ ແລ້ວກໍໄປເຮັດວຽກຕໍ່ ເຂົ້າໄປຫ້ອງການຕໍ່ເນາະ. ໄປເຂົາເຫັນເວລາ 8 ໂມງເຄິ່ງເນາະ 8 ໂມງ 32 ນາທີ ເທົ່າຫຼາຍຄົນກໍເຂົ້າໃຈ ເຂົາເຂົ້າໃຈວ່າເລກອອກແລ້ວ ອັນແລ້ວບໍ່ ອີ່ຫຍັງຫັ້ນນະ ຈຶ່ງມາພິມ ຫຼາຍຄົນເຂົາກໍເຫັນຄອມເມັນ ເພາະວ່າອັນລົງເຟສເນາະ ພໍດີໝູ່ຢູ່ວຽງນະຄອນຫຼວງເນາະ ທີ່ເຫັນອັນ ຂ້ອຍເຫັນອັນພາບຫັ້ນນະ ວ່າຂ້ອຍຖືເລກ ແຕ່ເຂົາໂທວິດີໂອຄໍໄປແລ້ວ ເຂົາແຄບ ຂ້ອຍບໍ່ທັນຕັ້ງໂຕ ໄດ້ໄປເບິ່ງເຟສ ອ້າວ ເຫັນເຕັມ ຕອນເລກອອກ ອ້າຍຮູ້ບໍ່ວ່າຖືກເລກ ຮູ້ເລີຍບໍ່? ໂຕນີ້ພໍດີອາບນ້ຳອອກມາ ໄປເຮັດວຽກມາ ອາບນ້ຳອອກມາ ລູກສາວໄປຖ່າຍເລກມາ ແຕ່ວ່າເພາະເລກອອກແລ້ວ ມາເບິ່ງດູວ່າເລກອອກເທົ່າໃດ 14 ປ້າຍລົດເຮົາກໍອອກ ອ້າວ ແມ່ນຂອງ ຖືກແລ້ວ ສີ່ໂຕແນ່ນອນແລ້ວ ຄິດເບິ່ງຫຼັກສູດນີ້ຊື້ບໍ່ ຄິດເລີຍ ໂອ້ ໄດ້ຊື້ແລ້ວ ຈົກອອກມາເບິ່ງ ຄືວ່າເຫັນແທ້ ຂອງແທ້ນີ້ແຫຼະ ຂອງແທ້ ຄືວ່າຖືກຫົກໂຕ ມາເບິ່ງຫ້າໂຕກໍຖືກອີກຫັ້ນນະ ຂອງແທ້ນີ້ປະມານເປັນຈັ່ງໃດ? ໂຕນີ້ກໍຫຼາຍຄົນກໍຊິເຄີຍເຈີ ຫຼາຍຄົນກໍບໍ່ເຄີຍເຈີ ກໍກວມຄືນຕາມໃຈເນາະ ກວມຄືນຕາມໃຈຫຼາຍ ນອນຈັກໂມງ? ນອນເລີຍ ບໍ່ໄດ້ນອນເລີຍ ແຕ່ຕອນຖືກເລກມາກໍແມ່ນໂມງກູ ໂທລະສັບເປັນຈັ່ງໃດອ້າຍ? ໂທລະສັບນີ້ແມ່ນໄດ້ສາກແບັດຮຽນເລີຍ ຍັງຄ້າງໄວ້ໝົດເວລາ ບໍ່ໄດ້ຕອບ ສະຖາບັນທີ່ມາຮຽນຄົນເກົ່າກໍເປັນແຊັດມາແຕ່ພຸ້ນແຫຼະ ແຕ່ອັດຕະປືຮອດຜົ້ງສາລີພຸ້ນແຫຼະ ເໜືອຮອດໃຕ້ ເໜືອຮອດໃຕ້.